ສະບາຍດີ, ມື້ນີ້ພວກເຮົາຈະມາເວົ້າກ່ຽວກັບການປະຖົມພະຍາບານ. ເຮົາຈະມາອະທິບາຍກ່ຽວກັບບົດທີ 12 ການຫາຍໃຈທຽມ, ເຊິ່ງເປັນແນວໃດ? ເຊີນພວກເຮົາໄປຊົມກັນໄດ້ເລີຍ. ການຫາຍໃຈທຽມແມ່ນການເຮັດໃຫ້ອາກາດເຂົ້າ ແລະ ອອກຈາກປອດຂອງຄົນເຈັບຜູ້ທີ່ບໍ່ຫັນໃຈ. ວິທີເຮັດການຫັນໃຈທຽມມີສີ່ວິທີຄື ໜຶ່ງ ວິທີປາກຈູປາກ. ຖ້າໃນປາກຂອງຄົນເຈັບມີນ້ຳ ຫຼື ຮາກ ຕ້ອງທຳຄວາມສະອາດປາກນັ້ນກ່ອນ. ເອົາຄົນເຈັບນອນຫງາຍເງີກຄໍຄົນເຈັບໄປທາງຫຼັງ, ງະຄາງອອກໃຫ້ອ້າພໍສົມຄວນ, ມືສອງນິ້ວບີບດັງຄົນເຈັບໄວ້. ເຮົາເອງຫັນໃຈເອົາອາກາດເຂົ້າປອດແຮງໆ ແລ້ວສູບເອົາອາກາດອອກຈາກປອດຂອງຄົນເຈັບແຮງໆ. ເຮັດຢູ່ດັ່ງນີ້ໃຫ້ໄດ້ 14 ຫາ 16 ເທື່ອຕໍ່ນາທີ. ສອງ ວິທີປາກຈູປາກ ແລະ ດັງ. ສ່ວນຫຼາຍແມ່ນເຮັດກັບເດັກນ້ອຍ, ເຮັດຄືກັນກັບວິທີປາກຈູປາກ, ມີແຕ່ເວລາຈະເປົ່າອາກາດເຂົ້າສູ່ປອດຄົນເຈັບນັ້ນ ບໍ່ໃຫ້ບີບດັງ, ແຕ່ໃຫ້ປາກຂອງເຮົາອ້າກວມເອົາທັງປາກ ແລະ ດັງຂອງຄົນເຈັບ. ສາມ ວິທີປາກຈູດັງ. ວິທີນີ້ໃຊ້ເວລາເຮົາສາມາດງະຄາງກະໄຕຂອງຄົນເຈັບໄດ້, ເຮັດຄືກັນກັບວິທີປາກຈູປາກ, ແຕ່ເຮົາເອົາປາກຈູໃສ່ດັງຂອງຄົນເຈັບເທົ່ານັ້ນ. ສີ່ ວິທີກົດສັນຫຼັງ. ໃນວິທີນີ້ມີຢູ່ສີ່ວິທີຄື ໜຶ່ງ ເອົາຄົນເຈັບນອນຂວ້ຳ, ເອົາຫົວຂອງຄົນເຈັບເຕັງໃສ່ມືທັງສອງເບື້ອງ, ປິ່ນໜ້າໄປທາງຂ້າງ. ສອງ ຜູ້ທີ່ຈະໃຫ້ການຊ່ວຍເຫຼືອນັ່ງຄຸເຂົ່າຢູ່ເທິງຫົວຂອງຄົນເຈັບ. ສາມ ວາງມືທັງສອງເຮົາໃສ່ຫຼັງຂອງຄົນເຈັບ ແລ້ວເໜັ່ນລົງແຮງໆ ປະມານ 10 ຫາ 12 ກິໂລກຣາມ. ສີ່ ຈັບແຂນສອກຂອງຄົນເຈັບທັງສອງເບື້ອງ ແລ້ວດຶງງັບເຂົ້າໃສ່ກັນແຮງໆ ແລ້ວວາງລົງໄວ້ ແລ້ວງັບເຂົ້າວາງລົງເລື້ອຍໆ. ເຮັດດັ່ງນີ້ໃຫ້ໄດ້ 12 ເທື່ອຕໍ່ນາທີ, ເຮັດໃຫ້ອາກາດເຂົ້າປອດຂອງຄົນເຈັບ. ໃນການໃຫ້ຄວາມໝາຍ ແລະ ວິທີເຮັດການຫັນໃຈທຽມມາຮອດນີ້ອາດຈະສິ້ນສຸດລົງ. ຖ້າມີຂໍ້ໃດທີ່ເວົ້າຜິດພາດ ແລະ ບໍ່ຈະບໍ່ແຈ້ງ ກໍຂໍໂທດຂໍອະໄພດ້ວຍ. ຂໍຂອບໃຈ.